ກາບທັກທາຍສະບາຍດີເນາະ FC ທຸກທ່ານ. ມື້ນີ້ບ່າວລືກໍບໍ່ໄດ້ເຮັດຄລິບລົງກໍຫຼາຍແລ້ວ ຫຼາຍເດືອນ ຫຼາຍເດືອນແລ້ວເນາະ ເພາະວ່າບໍ່ມີເວລາເນາະ. ຊ່ວງນີ້ກໍມີວຽກຫຼາຍເນາະ ເຮັດໄຮ່ເຮັດສວນແດ່ເນາະ ຊິປູກຢາງພາລາ ມີແນວຫຼາຍເຮັດເນາະ ມີວຽກຫຼາຍ. ແຕ່ມື້ນີ້ກໍມາເບິ່ງສວນຢາງພາລາເນາະ ມາເບິ່ງສວນຢາງພາລາວ່າມັນຊິມີຫຍ້າບໍ່ ມັນຊິຕຶບບໍ່ເນາະ ມັນຊິມີຫຍ້າຫຼາຍບໍ່ເນາະ ກໍເລີຍມາເບິ່ງ. ກໍໄຄແດ່ເນາະ ຍັງບໍ່ຕຶບ ບໍ່ມີຫຍ້າຫຼາຍປານໃດເນາະ ແຕ່ວ່າຕົ້ນຢາງພາລາກໍຫາງາມຢູ່ເນາະ ນີ້ ກົກໃຫຍ່ເນາະ ສ່ຳໂປ້ມືເນາະ ນີ້ເນາະ ຕົ້ນຢາງພາລາກໍສ່ຳໂປ້ມືເນາະ. ນີ້ ຫຍ້າກໍມີເນາະ ຢາງພາລາກໍງາມເນາະ ນີ້ ກໍທຳມະຊາດເນາະ ຢູ່ຊົນນະບົດລາວເໜືອເນາະ. ນີ້ ຕົ້ນຢາງພາລາເນາະ ປະມານມີ 400 500 ນີ້ເນາະ ຂອງບ່າວລືເຮັດເອງເນາະ. ກໍຊິເປັນຈັ່ງໃດກໍຕິດຕາມນຳກັນ ຮັບຊົມນຳກັນເນາະ ຝາກກົດຕິດຕາມແດ່ເນາະ ຝາກກົດໄລກົດແຊ ເພື່ອໃຫ້ກຳລັງໃຈບ່າວລືເນາະ. ຝາກທາງ FC ທາງປະເທດໄທພຸ້ນລະເນາະ ເພິ່ນທີ່ຮັບຊົມກໍມີຫຼາຍເນາະ ກໍຝາກກົດໄລເນາະ ກົດຕິດຕາມແດ່ເນາະ. ກໍເບິ່ງນຳກັນເນາະ ວ່າບ່າວລືມາເຮັດຫຍັງເນາະ ນີ້ ມາບາຍຫຍ້າເນາະ ມາຜິວຄອງມັນເນາະ ຄອງສວນຢາງເນາະ ວ່າມັນມີຫຍັງຂຶ້ນບໍ່ເນາະ ວ່າມີເຄືອຂຶ້ນບໍ່ເນາະ ກໍຕິດຕາມນຳກັນເນາະ. ນີ້ ຕົ້ນຢາງພາລາກໍໃຫຍ່ແລ້ວເນາະ ໃຫຍ່ພໍສົມຄວນນີ້ ກໍງາມຢູ່ເນາະ. ອັນນີ້ກໍປະມານປູກໄດ້ 3 ປີເນາະ 3 ປີເນາະ. ນີ້ ເຮົາຊິໄດ້ຍ່າງເລາະຕາມແຖວຕາມຂອງມັນເນາະ ກໍບໍ່ສະເໝີກັນເນາະ. ນີ້ ບາງກົກກໍນ້ອຍ ບາງກົກກໍໃຫຍ່ນີ້ ໂອ້ ບາງກົກກໍໃຫຍ່ອີ່ຫຼີນີ້. ກໍຕິດຕາມນຳກັນ ນີ້ ຫາຫຍ້າ ຕຶບເນາະ. ໂອ້ ງາມເລີຍ. ໂອ້ ສັບກໍມັນງາມອີ່ຫຼີ ຫຍ້າກໍງາມ ກົກຢາງກໍງາມ. ເຮັດຈັ່ງໃດເນາະ. ອນທຸກຄົນ ຮ້ອນອີ່ຫຼີເນາະ. ມາຮອດນີ້ກໍຊິໄດ້ພໍສ່ຳນີ້ລະ ກໍຕິດຕາມເບິ່ງຄລິບໜ້າເນາະ. ສຳລັບຄລິບນີ້ກໍຂໍຂອບໃຈເນາະ ທີ່ຮັບຊົມ ແລະ ຮັບຕິດຕາມ ແລະ ຮັບແຊເນາະ. ຈັ່ງໃດກໍຝາກ FC ທຸກໆທ່ານເນາະ ທີ່ຕິດຕາມຢູ່ມາ ຕິດຕາມມາຕະຫຼອດເນາະ ກໍຂໍຂອບໃຈຫຼາຍເນາະ. ເພາະວ່າເຮັດຄລິບຍາວກໍ FC ກໍອາດຊິບໍ່ເບິ່ງເນາະ ອາດຊິລຳຄານເນາະ. ກໍມາຮອດນີ້ກໍຂໍຈົບໄວ້ສ່ຳນີ້ເນາະ ກໍຕິດຕາມຄລິບຕໍ່ໄປເນາະທຸກຄົນເນາະ. ກໍຮ້ອນແລ້ວເນາະ ປະມານ 11 12 ໂມງເນາະ ຊິໄດ້ກັບແລ້ວ ກໍພໍກັນສ່ຳນີ້ກ່ອນເນາະ. ກໍຂໍຂອບໃຈຫຼາຍໆເນາະ ສະບາຍດີ.